ໄລ່ລວມເລີຍ ເທົ່າໃດ? ໄລ່ເລີຍ ອັນນີ້ກໍສາມ ໃຫ້ນ້ອງ ອ້າວ ໜຶ່ງ ສອງ ຍິ້ມ ຍິ້ມ ໄດ້ນອນເລີຍເນາະ. ບໍ່ໄດ້ນອນ ເຮົາຕ້ອງນັ່ງ ເພາະວ່າເຮືອນເຮົາມີຫຼາຍຄົນເດ້. ເຮືອນຮົ່ວໄດ້ເບິດ ນອນບໍ່ໄດ້. ໂອ້ ຄັນມັນຮົ່ວແລ້ວນອນບໍ່ໄດ້ເລີຍເນາະ. ງາມເນາະ ງາມເນາະ ສາວຜູ້ໃສ່ແວ່ນຕາເນາະ. ງາມຫຼາຍເພິ່ນວ່າເນາະ. ນີ້ ຖືວ່າເລີ່ມໄປແລ້ວເນາະນີ້ເນາະ ນີ້ເຫັນບໍ່ ເລີ່ມໄປອາບນ້ຳແລ້ວເນາະ. ແມ່ນ. ໂອ້ ເລີ່ມລົງເຊ ເລີ່ມອາບນ້ຳ ບາງຄົນກໍໄປຫົດຜັກຢູ່ພຸ້ນເລີຍເນາະ. ນີ້ພີ່ນ້ອງ ຊິປະມານນີ້ແຫຼະ. ໄປທາງສວນຜັກບໍ່? ໄປທາງໃດສວນຜັກນະ? ເທິງພຸ້ນບໍ່? ເຈົ້າກ້າຍ່າງໄປບໍ່? ໄປບໍ່? ຮະ? ພາອ້າຍເລາະບ້ານໄດ້ບໍ່? ນ້ອງຈະໄປນີ້ໄປ ບໍ່? ໄປເລີຍ ໄປນຳກັນ. ຝາກລົດນີ້ເດີ. ໄປໃສ? ຂັບເລີຍ. ໄປໃສ? ຮະ? ໄປທາງພີ້ກໍໄດ້ ເລາະທາງພີ້ ເລາະໃນບ້ານພີ້. ໄປເບິ່ງວິຖີຊີວິດເດ້. ທາງນີ້ສຽງຕູ້ ເຮົາຫຼີກກ່ອນ ເຮົາຫຼີກສຽງຕູ້ກ່ອນ. ໄປ ດຽວອ້າຍຊິພາໄປຮ້ານ ເຈົ້າຢາກກິນຫຍັງໄປນັ່ງ ໄປເລືອກເອົາຢູ່ນັ້ນ ອ້າຍຊິຊື້ໃຫ້. ເຈົ້າຄິດວ່າເຈົ້າຢາກທີ່ສຸດ ຄືຕອນເວລາເຈົ້າໄປເຮັດວຽກ ໄປຖາງໄຮ່ຖາງສວນແລ້ວເຈົ້າເມື່ອຍ ຄືນ້ອງເມື່ອຍ ໂອ້ຍ ຢາກກິນຫຍັງເດ້ ຈັ່ງຊີ້ນະ ໃຫ້ເຈົ້າເລືອກເອົາເດີ. ໄປ ແຕ່ລະເຮືອນນີ້ຕ້ອງມີການລ້ຽງແບ້ເນາະ ລ້ຽງສັດລ້ຽງເນາະ. ເຂົາເຈົ້າລ້ຽງນີ້ລ້ຽງຂາຍບໍ່? ໂອ້ ຂາຍນຳ ເຮັດຮີດນຳບໍ່? ໂອ້ ນີ້ພີ່ນ້ອງ ມີສອງກໍລະນີ. ໂອ້ ເຫັນບໍ່? ໝາເຫົ່າຄົນງາມ ໝາເຫົ່າຄົນງາມແມ່ນບໍ່? ພີ່ນ້ອງ ໂອ້ ພຸ້ນ ພີ່ນ້ອງ ໝາເຫົ່າຄົນງາມເດີ ນີ້ເດີ ພາຄົນງາມມາຫາຊື້ຂະໜົມຊື້ຫຍັງກ່ອນ ພີ່ນ້ອງເອີຍ. ອັນນີ້ຄືຮ້ານປະຈຳໝູ່ບ້ານບໍ່? ແມ່ນ. ອໍ ອັນນີ້ທາງໄປໃສນີ້? ນີ້ຄືລົດເຂົາເຈົ້າມານີ້ ທາງໄປໃສນີ້? ບ້ານ ທາງໄປບ້ານປໍ. ໄກບໍ່ແຕ່ນີ້ໄປບ້ານປໍ? ໃກ້ໆເນາະ. ບໍ່ໄກປານໃດພີ່ນ້ອງ ໃກ້ໆນີ້. ໄປ ພາຜູ້ສາວມາເລືອກເຄື່ອງ. ອ້າວ ນ້ອງສາວຢາກກິນຫຍັງ? ເລືອກເບິ່ງ. ຢາກກິນນ້ຳບໍ່? ເລືອກເອົາ. ກິນນ້ຳເອົາ ເລືອກເອົາເລີຍ. ໄປເລີຍນະ ໄປເລືອກເອົາ. ເອົາເລີຍ ເອົາເລີຍ. ກິນນ້ຳໝາກພ້າວບໍ່? ແມ່ນ. ເອົ້າ ຂັບຫຼັກສັນຜິດໄດ໋ນີ້ເນາະ. ອັນນີ້ບໍ່? ນ້ຳໝາກພ້າວຄືກັນ. ເອົາເທົ່ານັ້ນບໍ່? ເອົາເທົ່ານັ້ນບໍ່? ເອົາສອງອັນເນາະ. ອັນເທົ່າໃດນີ້? ໂອ້ ນີ້ບໍ່? ໂອ້ ນີ້ເຈົ້າຂອງບໍ່? ໂອ້ ບໍ່ຈື່ຄືກັນເນາະ. ອັນ 10 ພັນ. ທອດໄຂ່ເປັນບໍ່? ຫຶ? ທອດໄຂ່ເປັນບໍ່? ຮະ? ເປັນບໍ່? ເປັນ. ເປັນບໍ່? ຄັນເປັນເດ ຄັນບໍ່ເປັນເດ ອ້າຍສອນເນາະ. ບໍ່ເປັນ. ດຽວອ້າຍສອນ ບໍ່ຍາກ. ເອົາໄຂ່ 10 ໜ່ວຍ. ໜ່ວຍເທົ່າໃດໄຂ່? ໜ່ວຍ 3. ເອົາເລີຍ ເອົາ 10 ໜ່ວຍ. 30 ເປັນ 30 ເອົາ 30 ພັນເນາະ 10 ໜ່ວຍ. ເຄີຍກິນຕະຫຼອດຢູ່ຕິໄຂ່ນີ້? ບໍ່ຄ່ອຍໄດ້ກິນ. ປົກກະຕິກິນອີ່ຫຍັງ? ເອົ້າ ກິນແຕ່ໝີ່ ກິນແຕ່ໝີ່. ເອົາ ໃຫ້ເຈົ້າເລືອກຊັ້ນນະ ໝີ່ກັບໄຂ່ເອົາຫຍັງ? ເອົາທັງໝີ່ເອົາທັງໄຂ່ບໍ່? ເອົາ ເອົາຫຍັງ? ເອົາ ເລືອກເອົາ ເລືອກເອົາ. ຮະ? ໝີ່ບໍ່? ຮະ? 3000 ບໍ່? ເອົາ 10 ຫໍ່ເລີຍ ເອົາມາ 10 ຫໍ່. ສ່ວນຫຼາຍກິນແຕ່ໝີ່ ໄປເຮັດໄຮ່ເຮັດສວນນີ້ກິນໝີ່ແລ້ວກໍແລ້ວເນາະ ກິນໄວໆເນາະ. ອຶດອາຫານລູກເອີຍ. ອຶດອາຫານເນາະ. ນ້ອງເພິ່ນອາດຈະບໍ່ເຄີຍໄດ້ຢູ່ໄດ້ກິນ ເຮົາກໍອາດຊື້ໃຫ້ນ້ອງເພິ່ນ. ຈັບເຮັດສອງຖົງມັນຈັ່ງບໍ່ແຕກ. ນີ້ລະ ເອົາມາ. ນ້ຳມັນມີບໍ່? ນ້ຳມັນພືດ ມີ. ຕຸກເທົ່າໃດ? ເອົາມາເລີຍຕຸກໜຶ່ງ. ໂອ້ຍ ໃຫ້ມັນໄກບາດ ລືມເກັບຜັກ. ລືມເກັບຜັກບໍ່? ໂອ້ຍ ບໍ່ຍາກ ດຽວເຮົາລົງໄປເກັບ ຖ່າຍຄລິບພ້ອມ. ມາແຕ່ທາງໃດ? ໃຫ້ບໍ່? ໂອ້ ສຸດຍອດເລີຍ ສຸດຍອດເລີຍ. ອາເຊຍເພິ່ນນີ້ໄປຕະຫຼອດເລີຍເນາະ. ໄລ່ລວມເລີຍ ເທົ່າໃດ? ໄລ່ເລີຍ. ອັນນີ້ກໍ 3000 ແມ່ນບໍ່? ອັນ 3000 30 ເປັນ 30 ນີ້ ພໍດີເປັນ 60 60 70 75 80 90 95 ພັນ ແມ່ນບໍ່? ໄລ່ເອົາເອງເດ້ ຈະໄດ້ວ່າຂ້ອຍຄິດຕົວະ ບໍ່ແມ່ນໄດ໋ເນາະ. ໃຊ້ໜ່ວຍ 3000 ເດ້ 95 ພັນ ເຫຼືອ 5000. ເອົາຂະໜົມຊະ 5000 ນັ້ນ ໃຫ້ນ້ອງເຈົ້ານັ້ນ. ອີດຂະໜົມເລີຍ ອີດແກ້ວເລີຍ. ໃຫ້ນ້ອງຈ່າແອນ. ພໍດີເປັນ 100,000 ອີກລະ. ຂອບໃຈເດີ. ເຈົ້າບໍ່ຂອບໃຈອ້າຍ ອ້າຍຂອບໃຈເຈົ້າເອົາ. ໄປ ຖ່າຍປັ້ນເອົານາງເອກກ່ອນ. ໄປ ອີຫຼ້າ ບາດນີ້ເຮົາເມືອເຮືອນເຮົາບາດນີ້ ເມືອເຮືອນນ້ອງ ເພື່ອຈະໄປເຮັດຢູ່ເຮັດກິນເນາະ. ສ່ວນຫຼາຍນີ້ກິນແຕ່ໝີ່ເນາະ. ໄປທາງໃດນີ້ບໍ່? ພຸ້ນບໍ່? ທາງພີ້ພີ່ນ້ອງ. ໄປ ໄປເກັບຜັກອີກບາດນີ້ເນາະ ເກັບຜັກມາເຮັດທອດໄຂ່ພີ່ນ້ອງ. ໄຂ່ນີ້ສ່ວນຫຼາຍນີ້ບໍ່ຄ່ອຍໄດ້ກິນເນາະ. ແມ່ນ. ສາເຫດທີ່ບໍ່ຄ່ອຍໄດ້ກິນເປັນຍ້ອນຫຍັງ? ແບບວ່າເຮົາຊື້ໄຂ່ແລ້ວມັນບໍ່ກຸ້ມເດ້ ມັນບໍ່ພໍ. ໂອ້ ມັນບໍ່ກຸ້ມກິນ. ເຮົາຕ້ອງຊື້ໝີ່ແບບ ຊື້ໝີ່ຕົ້ມ. ແມ່ນ. ແລ້ວມັນໄດ້ຫຼາຍ. ແມ່ນ. ຄັນຊື້ໄຂ່ແລ້ວກິນບໍ່ພໍເດ້ ມັນດີ. ສາເຫດເນາະ. ໂອ້ຍ ໝານີ້ກໍເນາະ ເຫົ່າຄົນງາມຕະຫຼອດເລີຍ. ຫາຍແນ່ນະ. ໄປ ທາງໜ້ານີ້ຄືເຮືອນຂອງນ້ອງສາວເພິ່ນເນາະ. ເພິ່ນຢູ່ນຳກັນເກົ້າຊີວິດພີ່ນ້ອງ. ກໍເປັນເຮືອນຫຼັງໄມ້ ແຕ່ກໍຢູ່ຫຼາຍຄົນເນາະ. ເປັນຄອບຄົວໃຫຍ່. ເຮືອນເກົ່າແລ້ວ. ຫຶ? ວ້າ ຄັນຝົນຕົກຢູ່ບໍ່ໄດ້ຊ້ຳ. ຝົນຕົກເດ້? ແມ່ນ. ມັນຮົ່ວແມ່ນບໍ່? ແມ່ນ. ໂອ້ ບາງເທື່ອກໍບໍ່ໄດ້ນອນເລີຍ ມີແຕ່ພາກັນນັ່ງແບບມັນຮົ່ວໝົດເລີຍເດ້. ອ້າວ ດຽວແປັບໜຶ່ງ ຂຶ້ນໄປເທິງແລ້ວເຈົ້າເວົ້າ ອ້າຍຊິສຳພາດອອກທາງເພຈ ໃຫ້ນ້ອງເວົ້າເດີ. ໂດຍ ໂອເຄ ໄດ້ ໃສ່ຂະໜົມນະ ເອົາມາໃຫ້ນ້ອງນີ້ ເອົາລົງມາເລີຍ ເອົາ ເຈົ້າລົງມາ ເຈົ້າລົງມາ. ດຽວແປັບໜຶ່ງເດີ. ດຽວຢຸດກ່ອນ ຢືນຢູ່ນີ້ກ່ອນ ຢືນໝົດສອງ. ດຽວ ເມື່ອກີ້ນີ້ພານ້ອງເພິ່ນໄປຕະຫຼາດພີ່ນ້ອງ ບໍ່ແມ່ນໄປຕະຫຼາດ ສ່ຳຕະຫຼາດແຫຼະເນາະ. ແມ່ນ. ບ້ານເຮົາເນາະ ໄປຮ້ານ ເຂົາຊິວ່າແລ້ວກໍໄປຮ້ານ ຮ້ານຊຸມຊົນເນາະ ມີໄດ້ໄປຊື້ໄຂ່ເນາະ ຊື້ນ້ຳ ແລ້ວກໍໝີ່ ປາກະປ໋ອງ ແລ້ວກໍ ໂອ້ ຂະໜົມ ຂະໜົມເນາະ ເອົາມາໃຫ້ນ້ອງເພິ່ນນຳ. ເອົາໄປ ເອົາມາໃຫ້ນ້ອງເພິ່ນ. ໂອ້ ໃຫ້ນ້ອງ. ອ້າວ ໄປ ຢູ່ໃນແຊນ ແຊນ. ອັນນັ້ນກໍຫຼານບໍ່? ເຮືອນນີ້ບໍ່? ເຢີໆ ພຸ້ນ ພີ່ນ້ອງ ນ້ອງເພິ່ນເປັນຄົນທີ່ອົບອຸ່ນເນາະ. ໂອ້ຍ ມື້ໜ້າສະບາຍເລີຍ ເອົານ້ອງເພິ່ນໄປແຈກເຄື່ອງນຳ. ໄປ ຂຶ້ນເທິງເຮືອນເຮົາບາດນີ້ ເທິງເຮືອນນ້ອງ ສຳລັບບໍ່ແມ່ນເຮືອນເຮົາ. ເວົ້າໄປເລີຍ ອ້າຍນີ້ກໍໄດ້. ໄປ ກ່ອນອື່ນໝົດ ນ້ອງເພິ່ນຊິເຮັດອີ່ຫຍັງກິນ? ມີໄຂ່ແລ້ວກໍມີດົງຄົວພີ້ແຫຼະ. ໂອ້ ຖ່າຍດົງຄົວພີ້. ໄປ. ໄປ ນີ້ແຫຼະພີ່ນ້ອງ ຄືເຮືອນຄົວ. ດຽວອ້າຍຊິສອນວິທີທອດໄຂ່ ທອດໄຂ່ກ່ອນເນາະ. ເກັບຜັກບໍ່? ໂອ້ ລືມ ລືມ ລືມ. ໄປ ເອົາ ຫ້ອຍກ່ອນ ຫ້ອຍກ່ອນ. ດຽວມັນແຕກ. ອັນນັ້ນກໍຫ້ອຍໄວ້ກ່ອນກໍໄດ້ ບໍ່ຫ້ອຍບໍ່? ໂອເຄ ປະມານນີ້. ຈະກິນກໍກິນເລີຍ ອັນນັ້ນກໍກິນໄປໂລດແຫຼະ. ກິນໂລດ. ໄປ ເອົາໄວ້ໃຫ້ແມ່ກັນ. ຮະ? ໃຫ້ແມ່ກິນ. ເອົາໄວ້ໃຫ້ແມ່. ເອົາບັດນ້ອງນີ້ຊັ້ນນະ. ນ້ອງບໍ່ກິນນີ້. ກິນນຳກັນ. ກິນນຳກັນກັບແມ່. ໂອ້ຍເນາະ ສະແດງວ່າແພງແມ່ທີ່ສຸດເລີຍເນາະ. ເປັນຄົນທີ່ວ່າແພງແມ່ເນາະ. ໄປ ບາດນີ້ ນ້ອງສາວເພິ່ນຊິພາໄປເກັບຜັກ ເພື່ອຈະເອົາມາໃສ່ ອີດບັດບາຍ. ອີດບັດບາຍ. ຖືກບໍ່ ອ້າຍເວົ້າກະ? ແມ່ນ. ຖືກຢູ່ເນາະ. ອ້າຍບໍ່ໄດ້ເວົ້າດົນແລ້ວ ແຕ່ກ່ອນອ້າຍໄປຊົນນະບົດ ອ້າຍຈະມັກເວົ້າພາສາຊົນເຜົ່າບຣູ ພາສາເຜົ່າມັງກອງ ເຜົ່າຕະໂອ້ຍ. ຄັນບໍ່ໄດ້ເວົ້າແລ້ວມັນກໍຢາກລືມໆເນາະ. ແມ່ນ. ຄັນເຮົາເວົ້າຕະຫຼອດແລ້ວກໍ ມັນກໍຈະຈຳໄດ້ພີ່ນ້ອງ. ແມ່ນແຫຼະ. ໄປພີ່ນ້ອງເອີຍ ໂອ້ ງົວ ໂອ້ ມີແຕ່ສອງໂຕງົວນີ້ເນາະ. ອັນນີ້ກໍຄອກງົວ. ຝົນຕົກແບບ ໃຫຍ່ເທິງ. ໄປ ອີຫຼ້າສ່ວນຫຼາຍມັກນຸ່ງສິ້ນບໍ່ ຫຼືມັກນຸ່ງໂສ້ງ? ບາງເທື່ອກະ ອັນ ຢູ່ເຮືອນ. ມື້ໜ້າ ເຂົ້າໄປພຸ້ນກ່ອນ ອ້າຍຊິເວົ້າ. ໄປ ໄປນັ້ນ ໄປບ່ອນນັ້ນ ອ້າຍຊິເວົ້າມື້ໜ້າ. ສົມມຸດມື້ໜ້ານີ້ມີ FC ເຂົາເຈົ້າຢາກມາ ສົມມຸດວ່າມາແຈກເຄື່ອງ ແລ້ວອ້າຍຊິເອົານ້ອງໄປແຈກເຄື່ອງນຳໄດ້ບໍ່? ໄດ້. ໄດ້ເນາະ. ໄດ້. ໂອເຄ ໄປ ຄັນເຈົ້າບໍ່ກ້າໄປກໍໄປສອງຄົນ ກໍເອົານ້ອງນີ້ໄປກໍໄດ້. ໄປສອງຄົນ. ໄປສອງຄົນ ມັນຈັ່ງມີສີສັນເດ້. ໄປແຈກເຄື່ອງ ແລ້ວກໍຊິເອົາໃຫ້ນ້ອງໆນຳພ້ອມ. ດຽວຊິມີທີມງານ ເຄີຍໄດ້ຍິນບໍ່? ເຂົາອາຈານພູ ສີວິໄລ ນ້ອງທິດາລາວ ເຄີຍໄດ້ຍິນບໍ່? ເຄີຍບໍ່? ເຄີຍເບິ່ງບໍ່? ເຄີຍ. ເຄີຍເຫັນບໍ່ຄລິບອ້າຍ? ແມ່ນ. ເຄີຍເຫັນບໍ່? ຕິດຕາມຢູ່ບໍ່? ນັ້ນລະ ດຽວນ້ອງໆກໍຊິດັງ ດັງຄືກັນ. ຍິ້ມມາດູ ຍິ້ມບາດໜຶ່ງ. ຍິ້ມມາພີ້ ປິດກ້ອງມາພີ້ ເລັວໆ ໜຶ່ງ ສອງ ເອົາມາ ມາ ມາ ເອົາສອງນ້ອງກໍໄດ້. ເອົາ ຍິ້ມມາ ຍິ້ມໃສ່ກ້ອງ ອ້າຍຖ່າຍແດ່ນີ້. ໜຶ່ງ ສອງ ຍິ້ມ. ຍິ້ມເຖາະແມ່. ແລ້ວບອກໃຫ້ຍິ້ມ ບໍ່ຍິ້ມເລີຍ. ເອົາ ຍິ້ມເບິ່ງດູ. ເອົາ ອີຫຼ້າ ຍິ້ມເບິ່ງ. ໂອ້ຍ ອາຍແທ້ເນາະ ນີ້ເນາະ. ນີ້ມາເກັບຜັກຫອມ ເກັບຜັກຊີ. ປິ່ນຂ້າງໃສ່ ອ້າຍກໍໄດ້ບຽນຕະຫຼອດເລີຍນີ້. ຜັກຫອມນີ້ງາມເນາະ. ອັນນີ້ເຂົາເອີ້ນຫອມຫຍັງອັນນີ້ນາງ? ນີ້ລະ ນີ້ນະ ແມ່ນ ຫອມບົວ. ພາສາເຈົ້າເດ? ບັດຫຍັງ? ຜັກໂບ. ບັດຜັກໂບ ຜັກໂບເຫີມ. ຖາມນ້ອງ ກໍຄືຜັກບົວແມ່ນບໍ່? ອີ່ຫຍັງປະມານນີ້ແຫຼະພີ່ນ້ອງ. ອັນນີ້ນະ ຮະ? ອີ່ຫຍັງ? ໂອ້ ອັນນີ້ຜັກນອກ. ບ້ານເຈົ້າເອີ້ນຜັກຫຍັງ? ຜັກນອກນີ້ ບັດຫຍັງ? ບັດຜັກນອກ ຜັກນອງ ຜັກນອງ. ຂ້ອຍເວົ້າສອງພາສາແບບ ບັດຕົງລຸງດົງ. ຮະ? ບັດຫຍັງເກາະ? ບັດລຸງດົງ. ບັດຕຸລຸງດຸງ ບັດຕຸລຸງດຸງ. ໂຫ ຄັກເນາະ. ຕົງນົງກໍໄດ້ ໄດ້. ສອງຢ່າງເນາະ. ແບບຂ້ອຍເວົ້າສອງພາສາ ສອງພາສາ. ພາສາຕາໂອ້ຍຂ້ອຍກໍເວົ້າໄດ້ ພາສາ ຕາໂອ້ຍ ຕາໂອ້ຍເຈົ້າກໍເປັນບໍ່? ແມ່ນ. ເອົ້າ ສະແດງວ່າພໍ່ບໍ່ ຫຼືແມ່ເປັນຕາໂອ້ຍບໍ່? ແມ່. ໂອ້ ແມ່ເປັນຕາໂອ້ຍ. ແມ່ເປັນຊາວຕາໂອ້ຍ. ຢູ່ບ້ານໃດ? ຕັງອາໄລນ້ຳ. ໂອ້ ສົມພໍເຈົ້າຈຶ່ງງາມເນາະ. ຮູ້ຈັກນ້ອງດີບໍ່ທາງນັ້ນ? ຮູ້ຈັກ. ຮູ້ບໍ່? ອັນນັ້ນນ້ອງສາວອ້າຍແຫຼະ ແຕ່ກ່ອນອ້າຍກໍໄປຖ່າຍລາວນັ້ນແຫຼະ ດຽວນີ້ບໍ່ໄດ້ຄ່ອຍໄປຖ່າຍແລ້ວ. ບໍ່ແມ່ນເປັນພີ່ນ້ອງກັນບໍ່? ບໍ່ ບໍ່. ຮູ້ຈັກກັນ. ໄດ້ຮູ້ຈັກກັນເນາະ. ໂອ້ ລາວຊິໄດ້ເຫັນຄລິບອ້າຍແລ້ວບັດນີ້ເນາະ. ຖາມລາວເບິ່ງເດີ ອ້າຍຕຸກເປັນຄົນແນວໃດ? ຮູ້ຈັກອ້າຍຕຸກບໍ່ຊີ້. ແຕ່ກ່ອນອ້າຍກໍໄປຖ່າຍລາວຕະຫຼອດ ໄປຖ່າຍລາວຕັ້ງແຕ່ລາວຄືເຈົ້າພຸ້ນແຫຼະ ແບບຍັງບໍ່ຮູ້ອີ່ຫຍັງເລີຍພຸ້ນແຫຼະ. ລາວຮຽນເຮັດຢູທູບທຳອິດເນາະ ຈົນດຽວນີ້ລາວກໍຖືວ່າຢູ່ດີມີແຮງແລ້ວ ດຽວນີ້ກິນອີ່ມນຸ່ງອຸ່ນແລ້ວ ດຽວນີ້ກໍໂອເຄແລ້ວ ເຫັນບໍ່? ນັ້ນລະ ສາວດີບ້ານຕັງອາໄລເນາະ ອັນນີ້ສາວຍູ້ບ້ານອາລ່ອງ ອັນນີ້ ນີ້ສາວຍາມບ້ານອາລ່ອງ ສອງສາວ ເຜົ່າ ໂອ້ ຄັນຊິວ່າລະມັງກອງແອນຕາໂອ້ຍເລີຍນີ້ ນີ້ເນາະ ພໍ່ລະເປັນມັງກອງ ແມ່ເປັນຕາໂອ້ຍ ຕັງອາໄລ ເຈົ້າລະຕັງອາໄລນ້ຳບໍ່? ແມ່ນ. ຕັງອາໄລນ້ຳ ບ່ອນມີກົກພ້າວຫຼາຍໆເດ້ເນາະ. ພາສາເຮົາຕາໂອ້ຍກໍເວົ້າໄດ້ ພາສາເຜົ່າມັງກອງກໍເວົ້າໄດ້. ເມືອດຸຢູ່ບໍ່? ຄັນມີວຽກ ມີວຽກລະເມືອ. ໂອ້ ເນາະ ນີ້ພີ່ນ້ອງ ສົມພໍຈະງາມເນາະ ສາວຕາໂອ້ຍງາມທຸກຄົນນະ. ສາວຕາໂອ້ຍກໍງາມເນາະ ອັນນີ້ລູກຊອດເນາະ ຊອດຕາໂອ້ຍ ຊອດມັງກອງ ເວົ້າເຊຍກໍໄດ້ ເວົ້າອາກາກໍໄດ້ ຄັນປາກໍໄດ້ ເຊຍກໍໄດ້ ອາກາກໍໄດ້. ເອົາ ພໍແລ້ວບໍ່ອີນາງ? ເປັນໝົດໄປມື້ໜ້າອີກ ໄປ ໄດ້ຫຼາຍເຕີບໄດ໋ພີ່ນ້ອງເອີຍ. ໂອເຄ ເຮົາກໍບໍ່ໄດ້ໃຊ້ໝົດດອກ. ຮະ? ເກັບໄວ້ເນາະ ເກັບເຜື່ອເນາະ. ໄປ ອາຕູບັດນີ້. ສາວເຜົ່າມັງກອງເດີພີ່ນ້ອງເດີ ນີ້ເດີ. ໂຕນີ້ກໍງາມນີ້ ຂະໜາດເຮັດຫຼິ້ນຊື່ໆເນາະ ໄດ້ກິນຍ້ອນໄດ໋ນີ້ໄດ໋ ບໍ່ແມ່ນເຮັດຫຼິ້ນຊື່ໆເດ້. ງ່າຍໆ ແບບນ້ອງຂ້ອຍມັກຫຼິ້ນໃນຜັກລາວລະລັກ ຫຼິ້ນ ບັດແລ້ວເຮັດງາມ ໂອ້ ຈະໄດ້ກໍໄດ້ກິນລະວ່າ ຕອນນັ້ນນະຈົ່ມ ຕອນນັ້ນລະຈົ່ມເນາະ ແບບລາວເສຍດາຍໃນຜັກລາວເດ້. ນ້ອງເພິ່ນເອົາຫຼິ້ນ ມັກເອົາມາຫຼິ້ນ. ແມ່ນ ເອົາ ເຫັນແມ່ເຮັດສວນແລ້ວໃຫ້ໄປເຮັດນຳ. ແມ່ນ ເຮັດຫຼິ້ນນຳ. ແມ່ນ ບັດແລ້ວແມ່ເຫັນແມ່ກໍຮ້າຍ ແບບຈົ່ມ ບັດແລ້ວເຫັນມັນງາມວ່າ ໂອ້ ຈັ່ງໃດກໍໄດ້ກິນແຫຼະວ່າ ສຸຂ້ອຍວ່າ ຕອນນັ້ນຈົ່ມ. ມາເຖາະແມ່ ເພິ່ນອາຍເນາະ ບໍ່ກ້າເວົ້າເນາະ. ທີ່ຈິງເຈົ້າກໍເວົ້າເກັ່ງຢູ່ເດ້ ເຈົ້າກໍມັກເວົ້າຢູ່ເດ້. ຮະ? ພໍແຕ່ຂີ້ອາຍເນາະ. ແມ່ນ ຍັງອາຍໆໜ້ອຍໜຶ່ງເນາະ. ເອົ້າ ດຽວກະອັນນັ້ນແລ້ວ ຈາກອາຍດຽວກະເຊົາອາຍລະ. ໄປ ຮະ? ເຕັ້ນບໍ່? ເລີຍ. ໂອ້ ເຕັ້ນເລີຍເວີຍ ເຕັ້ນເລີຍເວີຍ. ໄປພີ່ນ້ອງ ມາແລ້ວ ມາແຕ່ເກັບຜັກ ລຽບຮ້ອຍ. ຄົນຫົວພອງອີກເນາະ. ໂອ້ ຢ່າເອີ້ນເຖົ້າໄດ້ບໍ່ ເພິ່ນວ່າ. ໄດ້ ຈັດເລີຍ. ນີ້ພີ່ນ້ອງ ປະມານນີ້ເນາະ ສາວລາວບ້ານປ່າ. ໂຢ້ ໂຢ້ ເອົ້າ ໂຢ້ນຳເຂົາແລ້ວບັດນີ້ ໄປລອຍ ກຳລັງດັງເນາະເພງນີ້ເນາະ. ແມ່ນ ມັກຕອນເພງໄປລອຍ ແກ້ມນ້ອງໄປລອຍນີ້ແຫຼະ. ຈັກວ່າດັງແລ້ວບໍ່ຈັກນີ້ພີ່ນ້ອງເອີຍ ຖ້າເພງສຽງດັງມັນຊິຕິດລິຂະສິດ. ເອົາ ມື້ນີ້ເຮົາຈະມາສອນນ້ອງສາວເພິ່ນເຮັດກິນ ກໍຄືທອດໄຂ່ເນາະ ເມນູທອດໄຂ່. ທອດກະເຮົາບໍ່ມີໝໍ້ກະທະ ກະຊິທອດໃສ່ໝໍ້ນີ້ເລີຍ ໝໍ້ທຳມະດານີ້ເລີຍເນາະ ບໍ່ໄດ້ທອດໃສ່ໝໍ້ກະທະ. ດຽວມື້ໜ້າເນາະ ມີ FC ຊື້ໃຫ້ ດຽວຊິເອົາມາໃຫ້ ເອົາໝໍ້ເອົາເຄື່ອງຄົວມາໃຫ້ເນາະ ເພາະວ່າຊ່ວງນີ້ ຢູ່ນີ້ສັນຍານດີແຮງຢູ່ບໍ່? ໄດ້ ໄດ້ຢູ່ເນາະ. ສັນຍານບໍ່ແຮງ. ໂອເຄພີ່ນ້ອງ ອັນນີ້ຄືສາວຍູ້ ສາວລາວບ້ານປ່າພີ່ນ້ອງເນາະ. ອັນນີ້ຄືຫ້ອງຄົວແມ່ນບໍ່? ແມ່ນ. ອີ່ຫຼ້າ ອັນນີ້ຄືເຮືອນຂອງນ້ອງເພິ່ນເນາະນີ້. ອັນນີ້ເປັນຫ້ອງຄົວ ອັນນີ້ຫ້ອງຄົວ ໜ້າແລ້ງກໍຊິປະມານນີ້ເນາະ. ຄັນໜ້າຝົນເດ້ ເຈົ້າ ອັນ ຢູ່ກັນຈັກຄົນນີ້? ເກົ້າຄົນ. ເກົ້າຄົນ. ໂອ້ ນ້ອງນອນຢູ່ທາງໃດ? ນ້ອງນອນບ່ອນ ນ້ອງນອນຢູ່ໃນບໍ່? ແມ່ນ. ມັນບໍ່ຮົ່ວບໍ່ອີນາງ? ຄືເຫັນກ້ອງປ້ອງແກ້ງແປ້ງຢູ່ນີ້. ຮົ່ວ. ຮົ່ວບໍ່? ແມ່ນ. ຄັນຝົນຕົກເທື່ອກໍຢູ່ບໍ່ໄດ້. ບໍ່? ແມ່ນ. ເອົາ ຝົນຕົກແລ້ວເຮັດຈັ່ງໃດບັດນີ້? ຝົນຕົກແລ້ວໄປຢູ່ທາງໃດ? ຢູ່ພຸ້ນແຫຼະ. ຢູ່ໃນບໍ່? ແມ່ນ. ບໍ່ໄດ້ນອນເລີຍເນາະ? ບໍ່ໄດ້ນອນ ເຮົາຕ້ອງນັ່ງ ເພາະວ່າເຮືອນເຮົາມີຫຼາຍຄົນເດ້. ເຮືອນຮົ່ວເດ້ ນອນບໍ່ໄດ້. ໂອ້ ຄັນມັນຮົ່ວແລ້ວນອນບໍ່ໄດ້ເລີຍເນາະ ເພາະມັນຫຼາຍຄົນແມ່ນບໍ່? ແມ່ນ. ໂອ້ ຈົນຝົນຕົກເຊົາແມ່ນບໍ່? ເຮືອນບໍ່ປຽກບໍ່? ປຽກໝົດເລີຍ. ປຽກໝົດເລີຍ. ແມ່ນ. ເຮືອນຄົວກໍຄືກັນ ປຽກໝົດເລີຍ. ແບບນີ້ນີ້ເນາະ ປຽກໝົດເລີຍເນາະ ຝົນພະເຂົ້າມາເນາະ. ພີ່ນ້ອງ ຄືກັນກັບສະໄໝອ້າຍຍັງນ້ອຍເລີຍ ອ້າຍຍັງນ້ອຍຄືກັນ ຄັນຝົນມານີ້ຝາກະແຕະອີກເດ້ ເຮືອນອ້າຍເດ້ ບໍ່ແມ່ນຝາແປ້ນເດ້. ແລ້ວກະຝົນພະເຂົາກໍໄດ້ນອນຂົດກອງຈ້ອງຢູ່ ຜ້າຫົ່ມກະປຽກ ອີ່ຫຍັງກະປຽກ ນ້ອງໆກໍຊິຄືກັນບໍ່? ແມ່ນ. ກະຊິຕົກຢູ່ໃນພາບຂອງອ້າຍໃນອະດີດ ຕອນອ້າຍຍັງນ້ອຍເນາະ ເພື່ອຊິຜ່ານວິກິດໂຕນັ້ນມາໄດ້ ບໍ່ທຳມະດາເດ້ພີ່ນ້ອງເອີຍ. ຄືວິຖີຊີວິດຂອງນ້ອງສາວ ນີ້ຄືຊີວິດຈິງຍິ່ງກວ່າລະຄອນເນາະ. ສາວລາວເຜົ່າມັງກອງ ໃຜຊິຄິດວ່າ ສາວໜ້າຕາງາມໆຄືຈັ່ງຊີ້ເນາະ ເປັນສາວເຜົ່າມັງກອງປະສົມຕາໂອ້ຍ ອັນນີ້ເນາະ. ຖ້າໄປຢູ່ໃນເມືອງນີ້ ເຂົາວ່າສາວໃນເມືອງເລີຍນີ້ ເຮົາບໍ່ຄິດຊ້ຳວ່າເປັນສາວມັງກອງເນາະ. ຄິດຈະໄປທຳງານຢູ່ບໍ່ອີ່ຫຼ້າ? ຄິດຈະໄປຫາເງິນຢູ່ບໍ່? ຄິດບໍ່? ຄິດ. ຢາກໄປຢູ່ເພິ່ນວ່າເນາະ ແຕ່ວ່າຍັງຄາເຮັດໄຮ່ເນາະ. ແມ່ນ. ຍັງຄາຖາງໄຮ່. ຖາງໄຮ່ແລ້ວຊິໄປບໍ່? ບໍ່ມີວຽກ. ບໍ່ມີວຽກເຮັດແລ້ວ? ບໍ່ມີງານເຮັດ. ຄັນໄປໄທເດ້ຊັ້ນນະ ຢາກໄປຢູ່ບໍ່ໄປໄທ? ບໍ່ເຄີຍ. ບໍ່ເຄີຍໄປ ບໍ່ກ້າ. ແມ່ນ. ຢ້ານບໍ່? ແມ່ນ. ຢ້ານ ເພາະວ່າບໍ່ກ້າໄປນະພີ່ນ້ອງເນາະ. ກໍບໍ່ຕິແລ້ວ ນ້ອງສາວເພິ່ນບໍ່ເຄີຍໄປມາທາງໃດເນາະ. ແມ່ນ. ກໍເລີຍຄິດຢ້ານພີ່ນ້ອງເນາະ. ເອົາ ອັນນີ້ກຳລັງຊິສອນນ້ອງເພິ່ນນະ ເຮັດທອດໄຂ່ພີ່ນ້ອງເອີຍ ທອດໄຂ່ສາວເຜົ່າຕາໂອ້ຍ. ເຈີຈ້ະ. ຊິເຮັດຈັ່ງໃດຕໍ່? ຮະ? ສົງໄສ. ດັງໄຟພີ່ນ້ອງບາດນີ້. 5,000 ບໍ່? 5,000 ໄດ້ອາເມາະ. ອາເມາະເອີຍ ນ້ອງສາວບໍ່ນີ້? ແມ່ນ. ຜູ້ນີ້ບໍ່ເຂົ້າໂຮງຮຽນນະ? ແມ່ນ. ຫ້ອງໃດແລ້ວ? ຮະ? ປ.3. ລູກຫຼ້າເດ້. ລູກຫຼ້າບໍ່ນີ້? ແມ່ນ. ເບິ່ງເຫຼືອຈັກພັນນີ້ເບິ່ງ ເຫຼືອ 40 ບໍ່? 45. 45 ບໍ່? ເອົາ ເຈົ້າ 20 ພັນ ເອົາໄວ້ເດີ. ເອົາເຈົ້າ 25 ໄວ້ໃຫ້ເຈົ້າເຕີມບັດອັນນີ້. ປົກກະຕິເນັດໝົດ ເຮັດແນວໃດເນັດໝົດ? ບາງເທື່ອກໍຂໍເງິນແມ່. ຂໍເງິນແມ່. ໂອ້ຍເນາະ. ແມ່ລາວໄປຂາຍ ເພາະວ່າກົ້ນມັນກໍເອົາໄວ້ນຳແມ່ໝົດເດ້. ຊື້ເຂົ້າແດ່. ໂອ້ ຊື້ເຂົ້ານຳ. ປົກກະຕິນີ້ຄັນເນັດໝົດນີ້ເຮັດຈັ່ງໃດ? ບາງເທື່ອກໍບໍ່ໄດ້. ບໍ່ໄດ້. ຖ້າສົມມຸດບໍ່ມີເງິນນີ້ ເຮັດຈັ່ງໃດ? ເຮັດຈັ່ງໃດບັດນີ້? ຂໍເງິນແມ່. ບາງມື້ກໍນະ ບາງມື້ກໍບໍ່. ໂອ້. ບາງມື້ກໍບໍ່ໄດ້ຫຼິ້ນນະ ແບບບໍ່ມີເນັດ. ບໍ່ມີເນັດແລ້ວກໍບໍ່ໄດ້ຫຼິ້ນເລີຍ. ແມ່ນ. ຈັກເຕີມ 10 ພັນໄດ້ຈັກມື້? ສາມມື້. ສາມມື້. ແມ່ນ. ໂອ້ ໄດ້ໜ້ອຍເນາະ ສາມມື້ໜຶ່ງ. ແມ່ນ. ພີ່ນ້ອງ ຄັນເນັດໝົດແລ້ວກໍແລ້ວເພິ່ນວ່າ ບໍ່ໄດ້ຫຼິ້ນ. ຖ້າໄດ້ ຖ້າໄດ້ເງິນອີກເນາະ. ແມ່ນ. ສ່ວນຫຼາຍເງິນນີ້ມາຈາກໃສ? ເຮັດມັນນັ້ນແຫຼະ. ແມ່ນ. ໂອ້ ເຮັດມັນຕົ້ນ. ແມ່ນ. ແມ່ຂາຍມັນຕົ້ນແລ້ວກໍຂໍນຳເພິ່ນເນາະ. ແມ່ນ. ມາເຕີມບັດ. ແມ່ນ. ຊື້ເຂົ້າກິນພ້ອມ. ແມ່ນ. ນີ້ພີ່ນ້ອງ ຢູ່ນຳກັນທັງໝົດແມ່ນເກົ້າຊີວິດເນາະ. ແມ່ນ. ເອີ ແມ່ນບໍ່? ແມ່ນ. ເກົ້າຄົນເນາະ. ມີແຕ່ຄົນເປັນຕາແພງພີ່ນ້ອງເນາະ ສາວເຜົ່າຕາໂອ້ຍນີ້. ມັງກອງເນາະ. ແມ່ນ. ມັງກອງນຳຕາໂອ້ຍນຳເດ້ ແມ່ຕາໂອ້ຍເດ້. ອັນ ເຈົ້ານີ້ໜ້າຕາໄດ້ແມ່ເນາະ ແມ່ນບໍ່? ໂອ້ຍ ໜໍ່ໝວກເຈົ້ານະ ປົດໃຫ້ອ້າຍເຖາະ. ເອົາອອກໃຫ້ອ້າຍແດ່ ເອົາເລີຍນາງ. ແນວນີ້ກໍໄດ້ອີກ. ເອົາ ມື້ນີ້ເພິ່ນບໍ່ເອົາອອກ ມື້ໜ້າຈັ່ງປົດ ມື້ໜ້າຈັ່ງປົດເນາະ. ແມ່ນ ເອົາ ອົດໃຈລໍ FC ເອີຍ. ຢາກເຫັນຄວາມງາມຕ້ອງອົດໃຈລໍ ຕ້ອງຄ່ອຍໆ ເພິ່ນວ່າເນາະ. ຕື້ໆໆ ຄ່ອຍໆ ເນາະ. ເຮັດແນວໃດ ເຮັດແນວໃດບໍ່? ບໍ່ຮູ້ແມ່ນບໍ່? ກະທຽມຕຳກໍໄດ້ ຕຳຈັກໜ້ອຍ. ຕຳບໍ່ຕຳໝຸ່ນຫຼາຍເດີນະ. ໂອເຄ ດຽວອ້າຍຊິບອກກໍໄດ້. ແກະກະທຽມອີ່ນາງ ເຈົ້າ ກະທຽມຈັກ ທອດ ເຮົາຊິບໍ່ທອດຫຼາຍ. ໃສ່ໝໍ້ ໝໍ້ໂຕຊິທອດ ຍັງບໍ່? ຍັງບໍ່ທັນລ້າງບໍ່? ແຫຼະ ອັນໃດເດີຍັງ ອັນໃດ ນີ້ພີ່ນ້ອງເອີຍ ອັນນີ້ຄິດເຫັນບ້ານສາມສາວ ບ້ານສາມສາວກໍຊິປະມານນີ້ ແຕ່ວ່າເພິ່ນຈະໂອເຄກວ່ານີ້ ແຕ່ອັນນີ້ຖືວ່າຄວາມລຳບາກກໍຖືວ່າຄືດັ່ງທີ່ເຫັນນີ້ແຫຼະພີ່ນ້ອງ. ໂອ້ ໂຕນີ້ແມ່ນບໍ່? ໂອ້ ໝໍ້ໂຕນີ້ມັນຈະທອດຫຼາຍບໍ່ໄດ້ ໝໍ້ໂຕນີ້. ໃສ່ຈັກຢ່າງ? ພໍລະສ່ຳນັ້ນ. ໂອເຄ ສາມນັ້ນລະ. ຕຳພໍໃຫ້ມັນແຕກໆກໍພໍເດີ ບໍ່ຕຳໝຸ່ນປານໃດ. ແກະໄດ້. ໂອເຄ ໂອເຄ ໄດ້ລະ ໄດ້ລະ ໄດ້ລະ. ຮະ ໄດ້ແລ້ວ ພໍລະ ສ່ຳນັ້ນພໍລະ. ໂອເຄ ແກະມັນ. ອັນນີ້ອີ່ນາງເອົາຄ້າງໝໍ້ເດີ ຄ້າງໝໍ້ໃຫ້ມັນອັນນັ້ນກ່ອນ. ບໍ່ຟ້າວຖອກນ້ຳມັນໃສ່. ຄ້າງໃຫ້ມັນສະເດັດນ້ຳ ຄວາມໝາຍຄືໃຫ້ໝໍ້ມັນຮ້ອນ. ບໍ່ຟ້າວໃສ່ເດີນ້ຳມັນເດີ ດຽວຊິສອນ. ໃຫ້ໝໍ້ມັນແຫ້ງກ່ອນ ບໍ່ມີນ້ຳ ມັນຈັ່ງບໍ່ແຕກ ບໍ່ຊັ້ນມັນຊິແຕກ. ບໍ່ເຄີຍບໍ່? ແມ່ນ ຄັ້ງແລກ. ຄັ້ງແລກບໍ່ນີ້? ແມ່ນ. ໂອເຄ ມາ ດຽວອ້າຍຊິສອນ. ອີ່ນາງ ເຈົ້າມາຈັບກ້ອງໃຫ້ອ້າຍຢູ່ທາງພີ້.